ກອງປະຊຸມສ່ອງແສງວຽກງານພະລາທິການທົ່ວກອງທັບປະຈຳປີ 2025 ເຂດ 2 ທີ່ກອງບັນຊາການທະຫານແຂວງວຽງຈັນເປັນເຈົ້າພາບ ໄດ້ຈັດຂຶ້ນໃນວັນທີ 28 ເດືອນມັງກອນນີ້ ໂດຍການເປັນປະທານຂອງສະຫາຍ ພົນຈັດຕະວາ ພິມພາ ດວງຈັນດີ ຄະນະພັກກົມໃຫຍ່ພະລາທິການ, ຫົວໜ້າກົມຜະລິດ, ມີສະຫາຍພັນເອກ ສຸດທາ ສີສະຫຼາດ ກຳມະການພັກແຂວງ, ຫົວໜ້າການທະຫານກອງບັນຊາການທະຫານແຂວງວຽງຈັນ ພ້ອມດ້ວຍບັນດາຄະນະພັກຄະນະບັນຊາ ກອງບັນຊາການທະຫານແຂວງ, ກອງພົນທີ 1, ວິທະຍາຄານນາຍທະຫານບົກກົມມະດຳ, ວິທະຍາຄານພະລາທິການກອງທັບ, ວິທະຍາຄານເຕັກນິກການທະຫານ, ກອງພັນໃຫຍ່ 497, ກອງພັນໃຫຍ່ 605, ກອງພັນໃຫຍ່ 661, ກອງພັນໃຫຍ່ 941, ກອງພັນໃຫຍ່ 641, ກອງພັນໃຫຍ່ 279, ບັນດາກົມກອງທີ່ກ່ຽວຂ້ອງ ຕະຫຼອດຮອດພະນັກງານວິຊາການເຂົ້າຮ່ວມ. ໃນກອງປະຊຸມ, ບັນດາຜູ້ຮັບຜິດຊອບວຽກງານພະລາທິການແຕ່ລະກົມກອງ ໄດ້ຜັດປ່ຽນກັນຂຶ້ນລາຍງານຫຍໍ້ ກ່ຽວກັບການຈັດຕັ້ງປະຕິບັດວຽກງານພະລາທິການໄລຍະຜ່ານມາ, ໂດຍປິ່ນອ້ອມຊີ້ໜ້າທີ່ໃຫຍ່ 26 ແຜນງານ ທີ່ຄະນະພັກກະຊວງປ້ອງກັນປະເທດວາງອອກ, ເຊິ່ງແຕ່ລະກົມກອງສາມາດບັນລຸໄດ້ຕາມຄາດໝາຍ ໃນວຽກງານຄຸ້ມຄອງລ້ຽງດູທັບ, ພົ້ນເດັ່ນແມ່ນວຽກງານສີ່ປູກສີ່ລ້ຽງ, ແຕ່ລະກົມກອງມີເນື້ອທີ່ໃນການປູກຝັງ ແລະ ລ້ຽງສັດໃຫຍ່ນ້ອຍ ຕາມທ່າແຮງຂອງກົມກອງ ເພື່ອສ້າງລາຍຮັບເຂົ້າກົມກອງໄດ້ດີພໍສົມຄວນ. ນອກຈາກນັ້ນຍັງໄດ້ຍົກໃຫ້ເຫັນດ້ານດີ, ດ້ານອ່ອນ, ຂໍ້ຄົງຄ້າງ ແລະ ບາງບົດຮຽນທີ່ຖອດຖອນໄດ້ ເພື່ອເປັນການແລກປ່ຽນບົດຮຽນເຊິ່ງກັນແລະກັນ, ໂດຍສະເພາະແມ່ນວຽກງານການຈັດຕັ້ງປະຕິບັດວຽກງານພະລາທິການ ເພື່ອພ້ອມກັນເປັນເອກະພາບໃນການປັບປຸງກໍ່ສ້າງກອງທັບ ໃຫ້ມີການຫັນປ່ຽນໃໝ່ຢ່າງຕັ້ງໜ້າ, ເປັນຕົ້ນແມ່ນການຈັດຕັ້ງປະກັນສຳຮອງແຮ່ໄວ້, ພື້ນຖານວັດຖຸພະລາທິການກຽມພ້ອມສູ້ຮົບສາມພາວະ, ຮັບປະກັນໃຫ້ແກ່ກົມກອງເຄື່ອນໄຫວສູ້ຮົບ, ວຽກງານຮັບປະກັນຊີວິດການເປັນຢູ່, ວຽກງານເພີ່ມພູນຜະລິດຜົນ, ສ້າງເສດຖະກິດ ແລະ ສ້າງລາຍຮັບຂອງກົມກອງ, ການຈັດຕັ້ງລ້ຽງດູທັບດ້ານສະບຽງອາຫານ, ການຈັດຕັ້ງກິນດື່ມລວມໝູ່, ດ້ານວັດຖຸພາຫະນະຮັບໃຊ້, ເຄື່ອງນຸ່ງຫົ່ມ, ນ້ຳມັນເຊື້ອໄຟ, ຕະຫຼອດຮອດການປັບປຸງກໍ່ສ້າງຄ້າຍຄູ, ໂດຍປະຕິບັດຕາມຄຳຂວັນເພິ່ງຕົນເອງ, ກຸ້ມຕົນເອງ ແລະ ສ້າງຄວາມເຂັ້ມແຂງດ້ວຍຕົນເອງ. ໂອກາດນີ້ ສະຫາຍ ພົນຈັດຕະວາ ພິມພາ ດວງຈັນດີ ໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ແຕ່ລະກົມກອງ ທີ່ໄດ້ຈັດຕັ້ງປະຕິບັດໜ້າທີ່ວຽກງານພະລາທິການໄລຍະຜ່ານມາ ສຳເລັດຕາມຄາດໝາຍ, ພ້ອມທັງເນັ້ນໜັກໃຫ້ແຕ່ລະກົມກອງຕ້ອງເອົາໃຈໃສ່ຢ່າງຕັ້ງໜ້າ ໃນການເປັນເສນາທິການຫຼັກໃຫ້ຜູ້ບັນຊາ, ເພີ່ມທະວີການນຳໃຊ້ຢ່າງປະຢັດ ແຕ່ໃຫ້ຍາວນານ, ມີການກວດກາກວດສອບຢ່າງເປັນປົກກະຕິ, ສືບຕໍ່ຊຸກຍູ້ວຽກງານເພີ່ມພູນຜະລິດຜົນ, ເປັນຕົ້ນແມ່ນການປູກຝັງ ແລະ ລ້ຽງສັດ ເພື່ອແກ້ໄຂຊີວິດການເປັນຢູ່ຂອງພະນັກງານນັກຮົບໃນກົມກອງໃຫ້ນັບມື້ດີຂຶ້ນ, ສືບຕໍ່ພົວພັນຮ່ວມມືກັບບັນດາກົມກອງປະເທດເພື່ອນມິດຍຸດທະສາດ ໃນການຮ່ວມມືແລກປ່ຽນບົດຮຽນເຊິ່ງກັນແລະກັນ, ພ້ອມທັງສືບຕໍ່ສ້າງບຸກຄະລາກອນທີ່ຈະໄປຍົກລະດັບ, ຕ້ອງຄັດເລືອກຜູ້ທີ່ມີຄຸນທາດການເມືອງໜັກແໜ້ນ ເພື່ອໃຫ້ໄດ້ພະນັກງານສືບທອດທີ່ມີຄຸນນະພາບ.